ໃນປີ 2026 ນີ້, ກຳມະບານເມືອງໄຊທານີຈະສືບຕໍ່ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອຂະຫຍາຍການຈັດຕັ້ງໃຫ້ໄດ້ຫ້າຮາກຖານ ແລະ ຂະຫຍາຍສະມາຊິກກຳມະບານໃໝ່ໃຫ້ໄດ້ 100 ຄົນຂຶ້ນໄປ. ໃນໂອກາດທີ່ເມືອງໄຊທານີໄດ້ຈັດພິທີມອບຮັບໜ້າທີ່ປະທານສະຫະພັນກຳມະບານເມືອງລະຫວ່າງຜູ້ເກົ່າ ແລະ ຜູ້ໃໝ່, ເຊິ່ງຈັດຂຶ້ນໃນທ້າຍອາທິດຜ່ານມາ, ກໍໄດ້ຮັບຟັງການຜ່ານທິດທາງແຜນການຈັດຕັ້ງປະຕິບັດວຽກງານປະຈຳປີ 2026. ໃນນັ້ນ, ຄະນະສະຫະພັນກຳມະບານເມືອງໄຊທານີ ຈະສືບຕໍ່ປຸກລະດົມສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານບັນດາເຜົ່າພາຍໃນເມືອງ, ຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມະຕິຄຳສັ່ງຂອງຂັ້ນເທິງ ກໍຄືແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 8 ຂອງເມືອງວາງອອກ, ກໍຄືປະຕິບັດຜົນສຳເລັດມະຕິກອງປະຊຸມໃຫຍ່ຄັ້ງທີ 10 ຜູ້ແທນກຳມະບານເມືອງໄຊທານີ, ຈະສືບຕໍ່ປະສານສົມທົບຄະນະອຳນວຍການໂຮງຮຽນພາກເອກະຊົນ, ໂຮງຈັກໂຮງງານ, ຫົວໜ່ວຍທຸລະກິດ ເພື່ອຂະຫຍາຍການຈັດຕັ້ງໃຫ້ໄດ້ຫ້າຮາກຖານ ແລະ ຂະຫຍາຍສະມາຊິກກຳມະບານໃໝ່ໃຫ້ໄດ້ 100 ຄົນຂຶ້ນໄປ, ສືບຕໍ່ຕິດຕາມກວດກາແບບແຜນວິທີເຮັດວຽກຂອງຄະນະກຳມະບານຮາກຖານ ໃຫ້ສອດຄ່ອງກັບພາລະບົດບາດ, ສິດ ແລະ ໜ້າທີ່ຂອງຕົນ, ພ້ອມທັງປັບປຸງຄະນະກຳມະບານຮາກຖານທີ່ມີການປ່ຽນແປງ, ລົງຕິດຕາມຊຸກຍູ້ສະມາຊິກກຳມະບານໃນການຈັດຕັ້ງປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າ ຢູ່ແຕ່ລະຮາກຖານພາຍໃນເມືອງໃຫ້ເປັນຂະບວນຟົດຟື້ນ ແລະ ໃຫ້ສາມາດຢັ້ງຢືນສະມາຊິກກຳມະບານ ແລະ ຮາກຖານຫ້າເປັນເຈົ້າບັນລຸຄາດໝາຍ 95% ຂຶ້ນໄປ. ນອກຈາກນີ້ຍັງຈະເອົາໃຈໃສ່ສືບຕໍ່ປະສານສົມທົບກັບພາກສ່ວນກ່ຽວຂ້ອງ ເປັນຕົ້ນ ຫ້ອງການແຮງງານ ແລະ ສະຫວັດດີການສັງຄົມ, ຫ້ອງການອຸດສາຫະກຳ ແລະ ການຄ້າ, ອົງການປົກຄອງຂັ້ນຕ່າງໆ ເພື່ອລົງເກັບກຳບັນດາໂຮງຈັກໂຮງງານທີ່ມີຂໍ້ຂັດແຍ່ງລະຫວ່າງຜູ້ໃຊ້ແຮງງານ ແລະ ຜູ້ອອກແຮງງານໃຫ້ເປັນປົກກະຕິ. ເອົາໃຈໃສ່ສືບຕໍ່ລົງຊຸກຍູ້ວຽກງານສ້າງສັນຍາແຮງງານລວມໝູ່ຢູ່ບໍລິສັດ, ໂຮງຈັກໂຮງງານ, ຫົວໜ່ວຍທຸລະກິດໃຫ້ໄດ້ສອງແຫ່ງຂຶ້ນໄປ ແລະ ລົງຊຸກຍູ້ສ້າງຄວາມເຂັ້ມແຂງທາງດ້ານວຽກງານກຳມະບານໃຫ້ສະມາຊິກກຳມະບານ, ກຳມະກອນຢູ່ຫົວໜ່ວຍແຮງງານໃຫ້ໄດ້ບໍ່ຫຼຸດສາມແຫ່ງ. ສືບຕໍ່ປະສານສົມທົບກັບສູນກາງສະຫະພັນກຳມະບານລາວ ແລະ ສະຫະພັນກຳມະບານນະຄອນຫຼວງວຽງຈັນ ລົງຊຸກຍູ້ສົ່ງເສີມວຽກງານຄວາມປອດໄພ ແລະ ສຸຂະພາບແຮງງານຢູ່ໂຮງຈັກໂຮງງານພາຍໃນເມືອງໃຫ້ໄດ້ຫ້າແຫ່ງ.